ປຸກຮ້ານໃໝ່ມື້ທີ 14 ນັບຖອຍຫຼັງອີກ 16 ມື້ເປີດຮ້ານໃໝ່ ທຸກຄົນວ່າຊິທັນບໍ່? ມາອັບເດດເບິ່ງວ່າດຽວນີ້ເຮັດໄປຮອດໃສແລ້ວ. ປຸກຮ້ານເທື່ອນີ້ມີຄວາມເໝາະເຈາະກໍຄືເຂົາກຳລັງແປງທາງຢູ່ນີ້. ແບບນີ້ກໍຮູ້ເລີຍວ່າເຂົາເຈົ້າຊິແປງທາງເຂົ້າມາໜ້າຮ້ານເທົ່າໃດ ເຮົາກໍຊິເຮັດເທປູນອອກມາໄດ້ເທົ່າໃດ ເຮົາກະໄດ້ເລີຍ. ແຕ່ວ່າບໍ່ຮູ້ວ່າເຂົາຊິຖົມຂຶ້ນສູງປານໃດ. ຕອນນີ້ແມ່ນກຳລັງປັບດິນຢູ່ທາງໃນຮ້ານໃຫ້ມັນພຽງກັນ ແລ້ວກໍກຳລັງແລ່ນສາຍໄຟ. ທໍ່ກັບສາຍໄຟແມ່ນເອົາຝັງໄວ້ໃນຝາ. ສ່ວນວ່າອັນທີ່ເຫັນຢູ່ທາງເທິງນີ້ແມ່ນ ມັນຈະຢູ່ເທິງເພດານພຸ້ນ. ເບິ່ງ ບາດຕິດເພດານມາກໍເບິ່ງບໍ່ເຫັນແລ້ວ. ມາເບິ່ງຫ້ອງຢູ່ທາງຫຼັງນີ້ເນາະ. ຫ້ອງນີ້ແມ່ນໂບກແລ້ວລຽບຮ້ອຍລະ. ກຳລັງໂບກຕໍ່ຫ້ອງທີສອງ. ຫ້ອງທີສາມກໍຍັງບໍ່ໄດ້ໂບກເທື່ອ. ຫ້ອງສຸດທ້າຍນີ້ຈະແມ່ນຫ້ອງນ້ຳ. ນີ້ເນາະ ເຂົາເຈົ້າກຳລັງເຮັດທາງພໍດີເລີຍ. ທີ່ເພິ່ນຈະເຮັດທາງກໍໜ້າຈະຮອດບ່ອນທີ່ເພິ່ນປາດໄວ້ນີ້ແຫຼະ. ຮ້ານຂອງພໍ່ບ້ານຈຳເປັນກໍຈົ່ງໜ້າຮ້ານໄວ້ຫຼາຍເຕີບ ແລ້ວກໍຍົກພື້ນສູງກວ່າຫົນທາງຂຶ້ນມາປະມານ 50 ເຊັນ ເພື່ອເຂົາຖົມຫົນທາງຂຶ້ນ. ວຽກຕໍ່ໄປກໍຄືປັບພື້ນໃຫ້ມັນພຽງ ແລ້ວກໍເທພື້ນ, ເທພື້ນແລ້ວ ແລ້ວກໍຕິດເພດານ, ຕິດເພດານແລ້ວຈຶ່ງປູກະເບື້ອງ ປູກະໂລ. ມາຕິດຕາມເບິ່ງນຳກັນວ່າພາຍໃນ 3 ມື້ນີ້ຊິແລ້ວບໍ່.